ຄວາມສວຍງາມຂອງຮູບປັ້ນພະຍາເສືອໂຄ່ງ ທີ່ຈະນຳໃຊ້ເປັນພາຫະນະແຫ່ນາງສັງຂານປະຈຳປີນີ້ ກໍຄືປີ 2025 ປັດຈຸບັນແມ່ນໃກ້ຈະສຳເລັດແລ້ວ, ໂດຍໄດ້ຕົບແຕ່ງອອກມາຢ່າງສວຍງາມ, ເຊິ່ງຮູບຮ່າງລັກສະນະຂອງເສືອໂຄ່ງປີນີ້ແມ່ນມີລັກສະນະທ່າເດີນ ຫຼື ທ່າພວມຍ່າງ. ຮູບປັ້ນພະຍາເສືອໂຄ່ງ ພາຫະນະນາງສັງຂານປີ ຄ.ສ. 2025 ປັດຈຸບັນແມ່ນໃກ້ຈະສ້າງສຳເລັດເປັນທີ່ຮຽບຮ້ອຍ, ໂດຍສີມືຂອງຊ່າງ ຄືທ່ານ ອຸ່ນເຮືອນ ພົມມະນີ ຈາກນະຄອນຫຼວງພະບາງ, ຜູ້ທີ່ເປັນຊ່າງ ແລະ ຕົບແຕ່ງຮູບປັ້ນ ຫຼື ສາກຍານພາຫະນະໃຫ້ແກ່ຂະບວນການແຫ່ນາງສັງຂານປີນີ້, ເຊິ່ງທ່ານໄດ້ເປີດເຜີຍໃຊ້ເວລາສ້າງ ແລະ ຕົບແຕ່ງຮູບປັ້ນພະຍາເສືອໂຄ່ງນີ້ເປັນເວລາເກືອບ 2 ອາທິດ. ປັດຈຸບັນແມ່ນໃກ້ສຳເລັດເປັນທີ່ຮຽບຮ້ອຍແລ້ວ, ໂດຍຮູບຮ່າງລັກສະນະຂອງພະຍາເສືອໂຄ່ງປີນີ້ແມ່ນເປັນລັກສະນະທ່າເດີນ ຫຼື ພວມຍ່າງທີ່ມີຄວາມສວຍງາມ. ພະຍາເສືອໂຄ່ງນີ້ຫຼັງຈາກສ້າງສຳເລັດ ແມ່ນຈະນຳໃຊ້ເປັນພາຫະນະນາງສັງຂານ ຫຼື ໃຊ້ໃນຂະບວນແຫ່ວໍ້ໃນປີໃໝ່ລາວນີ້ ໃນວັນທີ 15 ແລະ 16 ເມສາທີ່ຈະມາເຖິງນີ້ ແລະ ຕ້ອງມາລຸ້ນຮ່ວມໃຫ້ກຳລັງໃຈຜູ້ເຂົ້າປະກວດນາງສັງຂານຫຼວງພະບາງທັງ 30 ນາງສາວ ທີ່ເປັນຕົວແທນເຂົ້າປະກວດໃນປີນີ້ ວ່ານາງສາວງາມຄົນໃດຈະຖືກຄັດເລືອກເປັນນາງສັງຂານ ໄດ້ຂຶ້ນຂີ່ຫຼັງພະຍາເສືອໂຄ່ງທີ່ມີຄວາມສວຍງາມໃນປີ 2025 ນີ້.